ມື້ນີ້ພາບ່າວສຸກເພິ່ນໄປຊື້ໂທລະສັບໃຫ້ສາວແພ ກໍເລີຍກາຍບ້ານເມຍເກົ່າເພິ່ນ ແລ້ວກະພາເພິ່ນມາແວ່ ເພິ່ນວ່າເພິ່ນຢາກມາແວ່ລູກເພິ່ນ ເພິ່ນວ່າ ພວກລາວ ຜົວເກົ່າເມຍເກົ່າກໍຍັງມາເວົ້ານຳກັນອີ່ສັງຫັ້ນນະ. ເອີ ກໍເວົ້າຫັ້ນແຫຼະ ເປັນໃດ ບາງຄົນບໍ່ໄດ້ເວົ້າເດ້ເນາະ. ນີ້ແຮ່ງຄັກແຫຼະ ພາເມຍອັນໃໝ່ມາຫານີ້ ໂອ້ຍ. ຈະລອງຖາມສາວເຂັມເບິ່ງວ່າ ຖ້າວ່າຂ້ອຍມີເງິນມາຂໍມາແຕ່ງ ຍັງຊິເອົາຂ້ອຍຢູ່ບໍ່? ຖາມລາວຕິລະ. ເອົາ ສະບາຍດີເນາະທຸກຄົນເນາະ. ມື້ນີ້ບ່າວສຸກກັບເມຍເພິ່ນມາແຕ່ຫາຊື້ເຄື່ອງຊື້ຂອງ ແລ້ວກະຜ່ານມາທາງບ້ານເມຍເກົ່າເພິ່ນເນາະ. ຂ້ອຍກໍພາເພິ່ນມາແວ່ ເພິ່ນວ່າເພິ່ນຢາກແວ່ລູກເພິ່ນ ເພິ່ນວ່າ. ເອີ ຢາກແວ່ແຫຼະ ໂອ້ ບໍ່ໄດ້ເຫັນເຫິງແລ້ວລະ. ແຕ່ວ່າມື້ນີ້ແປກ ພາເມຍເພິ່ນມານຳ ເພິ່ນວ່າມາແຕ່ຊື້ເຄື່ອງເດ້ລະ. ແລ້ວກະເພິ່ນຊິມາແວ່ເບິ່ງລູກເພິ່ນ ລູກເພິ່ນຢູ່ເຮືອນບໍ່ເນາະ. ໃໝ່ໃຫ້ອີນາງແພ. ມາຊື້ໂທລະສັບໃຫ້ອີນາງແພ. ຂ້ອຍພາເພິ່ນມາຊື້ ແລ້ວເພິ່ນວ່າຢາກແວ່ເບິ່ງລູກເພິ່ນ ເພິ່ນວ່າ. ໂອ້ຍ ແວ່ແລ້ວ ໄກໄປໄກມາ ໄກບ້ານເພິ່ນກໍມາແວ່ຫາໝາກທ້າວ. ກໍເລີຍມາແວ່ ຫາໝາກທ້າວ ກັບອີນາງໄຊ ກັບອີນາງແພ. ສ່ຳກັນບໍ່? ໜ້ອຍຄືກັນເນາະ. ເອີ ທ້າວໃຫຍ່ກວ່າອີກອັນນີ້. ທ້າວໃຫຍ່ກວ່າ. ເອົາໄປ ເຂົ້າໄປເບິ່ງ ລາວຢູ່ເຮືອນບໍ່? ເຂົາຢູ່ແຫຼະ. ດຽວນີ້ແປກນະທຸກຄົນເນາະ. ບໍ່ຢາກຄ້ານເຂົ້າປານໃດ. ຮະ? ຢາກຄ້ານດອກ ເອົາເມຍມານຳ. ຊິເປັນໃດ? ເອົາໄວ້ ຢາກຄ້ານເຂົ້າ ເອົາເມຍມານຳ. ໂອ້ຍ ຈັກຫຼາຍ ໂອ້ຍ ຈັກຊິເວົ້າຈັ່ງໃດກັບລາວ. ຊິເວົ້າຈັ່ງໃດ ກໍບອກວ່ານີ້ແມ່ໃໝ່ ຈັກວ່າ. ເອີ ອີນາງແພຍ່າງຕອດເງົາຕົວເອງງອກງອກ ແຕ່ຢາກຫົວນຳມັນ. ວ່າແມ່ໃໝ່ນີ້ ເຂົ້າໄປຕິລະ. ເຂົ້າໄປໄດ້ຈ້າ. ເອີ້ນເອົານີ້ຕິ ເຈົ້າຂອງເຮືອນກໍໄດ້. ເອີ້ນເດ້ ມານັ່ງ ມານັ່ງ. ພາກັນມາແຕ່ໃສລະ? ໂອ້ ພຸ້ນແຫຼະ ມາແຕ່ໃນເມືອງ. ແຕ່ໃນເມືອງ. ພາອີນາງແພໄປຊື້ໂທລະສັບ. ເມຍມານຳອີກ ມາຫາຂ້ອຍກໍໄດ້. ບໍ່ໄດ້ມາດອກ ເອົາມາແວ່ຊື່ໆນະ. ບໍ່ ມາແວ່ຊື່ໆ. ໃຊ່ ສາວຜູ້ໜຶ່ງ. ບໍ່ໄດ້ມາຜູ້ໜຶ່ງ ອີນາງໄຊຢູ່ເຮືອນ. ໂອ້ ໄດ້ມານຳອີນາງນີ້ ອີນາງນີ້ພາມາ. ເພິ່ນບໍ່ໄດ້ມານຳ ເພິ່ນພາອີນາງແພໄປຊື້ໂທລະສັບໃໝ່. ແລ້ວກໍມາກາຍບ້ານກາຍເມືອງ ແລ້ວກໍເພິ່ນວ່າ ໃຊ່ແຫຼະ ໂທລະສັບມັນຕົກນ້ຳ ຈັບອີນາງແພ. ປົກກະຕິວ່າຊິບໍ່ມາດອກ ອັນນີ້ແວ່ມາຫາໝາກທ້າວ. ໄປໃສລະ ລູກຊາຍໄປໃສລະ? ມັນໄປຫຼິ້ນມັນພຸ້ນແຫຼະ ມັນພັກ ມັນບໍ່ໄດ້ຢູ່ແລ້ວ. ບໍ່ ອີນາງແພໄປຈາກຮ້ານມາ ພາເມຍມານຳເພິ່ນວ່າ. ອັນເນາະ ນີ້ກະ ມື້ນີ້ພາບ່າວສຸກເພິ່ນໄປຊື້ໂທລະສັບໃຫ້ສາວແພ ກໍເລີຍກາຍບ້ານເມຍເກົ່າເພິ່ນ ແລ້ວກະພາເພິ່ນມາແວ່ ເພິ່ນວ່າເພິ່ນຢາກມາແວ່ລູກເພິ່ນ ເພິ່ນວ່າ. ກະເທີນມາແລ້ວ ກາຍມາ ກະເທີນໄດ້ມາ ເພິ່ນກໍຢາກມາແວ່ ແຕ່ວ່າສາວແພຄືຊິບໍ່ຢາກມາປານໃດແຫຼະ. ອີນາງແພມັນບໍ່ຢາກມາດອກ. ມານຳກັນ ຄືຊິບໍ່ຢາກແວ່ປານໃດ. ແຕ່ກໍບໍ່ເປັນຫຍັງຕິເນາະ ມາແວ່ຫຼິ້ນນຳກັນຊື່ໆ ຊິວ່າອີ່ສັງ. ຊິເປັນໃດ ອັນນັ້ນ ຕອນນັ້ນກໍມາຫາໝາກທ້າວ. ຕອນນັ້ນກໍມາຫາຢູ່. ມາມື້ນີ້ບໍ່ພໍ້ມັນ ໄປຫຼິ້ນ. ໄປຫຼິ້ນ ມັນຮຽນ ໄປຮຽນມັນອີກ. ແຕ່ເຈົ້າບໍ່ໄດ້ອອກນາບໍ່ມື້ນີ້? ບໍ່ໄດ້ອອກ. ເຂົາອັນກ່ຽວໄປແລ້ວ ໂຕສຸກ ຍັງແຕ່ໂຕອັນບໍ່ທັນສຸກ. ໂອ້ ຍັງໂຕບໍ່ທັນສຸກ. ບ່າວສຸກເພິ່ນກໍເຂົ້າສຸກເຕັມທົ່ງແລ້ວເດ້ ເພິ່ນບໍ່ທັນລະກ່ຽວຢູ່. ກ່ຽວແລ້ວ ແຕ່ວ່າ ໂອ້ ມື້ນີ້ເພິ່ນບໍ່ທັນແລ້ວ. ຕັດເອົາ ຕັດເອົາຈັ່ງໄວ. ເພິ່ນກ່ຽວແລ້ວກໍເມຍເພິ່ນສາມຄົນ. ມື້ນີ້ນາງໄຊ ໃຄດອກເມຍຫຼາຍ. ໃຄດອກເມຍຫຼາຍເນາະ. ບໍ່ໄດ້ ສອງຄົນບໍ່ໄດ້ຊ່ອຍກັນ. ຂ້ອຍຕິ ຜົວກໍບໍ່ມີ. ນະ ແລ້ວເລີຍເນາະ ຜົວເຈົ້າເນາະ. ໂອ້ຍ ແລ້ວເລີຍແຫຼະ. ແລ້ວເລີຍ ຄືບໍ່ຫາເອົາໃໝ່? ຫາຢູ່. ບໍ່ ຍັງຫາຢູ່. ປະໄປໃສ? ນາງແພນະບຸດເລີຍ ມັນບໍ່ຢາກມາ. ບໍ່ ບໍ່ຢາກມາ. ສາວເຂັມເພິ່ນກໍວ່າຍັງຫາຜົວໃໝ່ຢູ່ ຍັງບໍ່ທັນລະໄດ້. ບໍ່ມີໃຜກ່ຽວເຂົ້າຊ່ອຍແລ້ວເນາະ. ກ່ຽວຜູ້ດຽວ. ກ່ຽວກັບແມ່. ບໍ່ຄືບ່າວສຸກດອກ. ເຂົາກ່ຽວສອງສາມຄົນພຸ້ນແຫຼະ. ຫຼາຍຄົນ. ເຂົາກ່ຽວກັບຍັງໃສ່ອີນາງແພ. ມ່ວນແລ້ວ ກ່ຽວກັບເມຍສອງຄົນ. ກໍມ່ວນນັ້ນແຫຼະ. ແຕ່ເຂົ້າເພິ່ນຫຼາຍໄດ໋ ເພື່ອເພິ່ນຊິແລ້ວ. ເພິ່ນເຮັດຂາຍ. ເຈົ້າເຄິ່ງແລ້ວບໍ່ເຈົ້າ? ໂອ້ຍ ທັນເຄິ່ງອີ່ສັງ ກ່ຽວເຂົ້າສຸກມັນກໍສອງສາມໄຮ່. ເອີ ຍັງສອງສາມໄຮ່ ຍັງຖ້າເຂົ້າອີກເນາະ ບາດນີ້ເນາະ. ແມ່ນ. ຈະໄດ້ອັນນັ້ນນະເອີຍ. ຮະ? ໄປຈະໄດ້ກໍເມືອແຫຼະ. ຈະໄດ້ກໍເມືອລະ. ພາໄປໃສ? ໂອ້ຍ ບໍ່ຖ້າລູກມາກ່ອນບໍ່? ເອີ ບໍ່ເຫັນມັນ. ບໍ່ຢາກມັນຄ່ຳ. ບໍ່ ຈະໜ້ອຍເມືອ. ບໍ່ແລ ແດດອ່ອນກໍຈັ່ງເມືອເນາະ. ເພິ່ນກະ ເຂົ້ານ້ຳກໍບໍ່ໄດ້ມີເດີ. ເອີ ໄປແຕ່ງກິນແຫຼະ. ເອີຍ ອີນາຍນະມາກັບເມຍບໍ່ຢາກແຕ່ງກິນ. ຕອນນັ້ນມາຜູ້ດຽວ ເອີຍ ຢາກເຂົ້າແນວນັ້ນ ເນາະ. ເອີ ເອົາ ຄັນຊື້ຂອງມາຝາກ ຊິກິນຢູ່ດອກ. ເອີ ບໍ່ໄດ້ຊື້ດອກ ມັນຖືໂທລະສັບແລ້ວກໍ ໂອ້ ມາເລີຍ. ເບິດລະເດ້ລະ ເງິນຊື້ໂທລະສັບເບິດລະ. ໃຫ້ເມຍເນາະ. ເອີ ເບິດແລ້ວ ບໍ່ໄດ້ອີ່ຫຍັງ ບໍ່ໄດ້ຂອງມາຝາກລູກ ພໍດີອີ່ຊ້ຳ. ແມ່ນ. ມາແວ່ລູກຊື່ໆ ບໍ່ເຫັນລູກຊ້ຳ ເຫັນແຕ່ສາວເຂັມໄປຢູ່ເຮືອນ. ຕິດໝູ່ລູກກໍໄດ້. ເອີ ໄປເລີຍ ມັນຢູ່ເຮືອນ. ເອີ ແມ່ມັນຫາຍ ມັນໄປເລີຍແຫຼະ. ຢູ່ກັບລູກທຸກຄົນກໍຫາຍກັນມາ. ຍັງບໍ່ລະເງິນເອົາໃຫ້ລູກໄວ້ຊື້ຂະໜົມເຂົ້າຕົ້ມ? ກໍຍັງແຫຼະ. ບໍ່ ມາຄູ່ເທື່ອກໍໃຫ້ຢູ່ບໍ່ລະ? ກໍໃຫ້ແຫຼະ. ບໍ່ ເທື່ອບໍ່ໄດ້ໃຫ້. ເອີ ມາແຕ່ເທື່ອກໍໃຫ້ມັນຄູ່ເທື່ອແຫຼະ. ບ່າວສຸກເພິ່ນກໍຍັງໜຸ່ມຍັງແໜ້ນ ແຕ່ວ່າລູກສອງຄົນລະ ລູກກັບເມຍເກົ່າຄົນໜຶ່ງ ແລ້ວກໍລູກກັບເມຍໃໝ່ອີກຄົນໜຶ່ງເນາະ. ຊິເອົາອີກບໍ່ຄົນໜຶ່ງ? ບໍ່ຈັກແຫຼະ. ບໍ່ຈັກແຫຼະ. ເອີ ອີນາຍຖາມໄປເລີຍ. ຫຼືວ່າຍັງຊິຢາກໄດ້ອີກ? ເອົາໂລດແຫຼະ ໜ້າກໍເຮັດຫຼາຍນະ. ເອີ ເມຍກໍສອງ ເອົາມາອີກ ມັນມາກ່ຽວເຂົ້າຊ່ອຍ. ລາວຍັງວ່າຢາກໄດ້ເມຍອີກຄົນໜຶ່ງເດ້ນະ. ຂາຍເຂົ້າແລ້ວພຸ້ນແຫຼະ. ຂາຍເຂົ້າແລ້ວ. ອັນຊິຂາຍເຂົ້າແຕ່ງເມຍບໍ່ບັດນີ້? ບໍ່ຈັກແຫຼະ. ຊິຂາຍເຂົ້າແຕ່ງເມຍ. ອີນາງແພ ໂອ້ ມັນຢາກເມືອແລ້ວນະ. ນາງແພໜ້າໂບນະ ຫຼືວ່າໃຫ້ເພິ່ນໄປຖ້າຢູ່ລົດຖ້າບໍ່? ນັ່ງ ເອີ ໃຫ້ເພິ່ນນັ່ງເວົ້າກັນກ່ອນ. ແມ່ນເພິ່ນຫາຍບໍ່ຈັກ. ເມຍຫາຍແລ້ວ. ເອີ ເພິ່ນຫາຍດອກ. ໂອ້ ມາແຕ່ລະເທື່ອມັນບໍ່ຫາຍດອກ. ບໍ່ ເອີ ມາຄົນແນວນີ້. ນີ້ເພິ່ນໄປຖ້າຢູ່ລົດ. ບໍ່ຫາຍດອກ ອີນາງໃສ ອີນາງແພ ໂອ້ ຮັບໄດ້ດອກ. ເພິ່ນໃຈດີເດີ. ຖາມເມຍໃໝ່ ເມຍເກົ່າ. ເອີຍ ເພິ່ນໃຈດີ. ກໍຢູ່ວ່ານະ ອີນາງ ກໍດອກຍັງໃຈດີເນາະ. ຄັນສາວເຂັມນີ້ບໍ່ໄດ້ເດ້ເນາະ. ໂອ້ ບໍ່ໄດ້ດອກຂ້ອຍ. ເອີ ຢ່າມາໃກ້ໂລດບໍ່? ຂ້ອຍຢ້ານຖືກຕີນເຈົ້າເບືອ. ເອີນະ. ເອົາເລີຍນັ້ນເອີຍ. ຢ້ານບໍ່ໃຫ້ນອນນຳບໍ່ຈັກມື້ແລງນີ້. ຢ້ານນອນໜ້າເຮືອນຢູ່ເນາະ. ບໍ່ເປັນຫຍັງດອກ. ໂອ້ຍ ນາງໃສ ນາງແພ ບໍ່ໄດ້ດອກ. ບໍ່ ສະເພາະຈັ່ງຢູ່ນຳກັນໄດ້ເນາະ. ເອີ ຄືນາງລິມ ນາງລິມ ໂອ້ຍ ປະຢັດເລີຍ. ບໍ່ ແຕ່ອີນາງລິມຈັບອີນາງເຂັມແຫຼະເນາະ. ອີນາງເຂັມນີ້ຢ່າ. ເອີ ເອີ ນາງເຂັມລະຢ່າໄດ໋. ເພິ່ນກະ ໂອ້ ຂະໜາດເພິ່ນກະຫຼາຍເມຍໄດ໋ ບ່າວສຸກນີ້. ແຮງເພິ່ນຫຼາຍ. ເອີ ເມຍເກົ່າກໍສອງຄົນ ເມຍໃໝ່ອີກສອງຄົນ ເປັນສີ່. ເອີ ຢາກຫຼາຍ ຄົນສະເໜ່ຫຼາຍເນາະ ສະເໜ່ແຮງ. ມີສາວເຂັມນີ້ແຫຼະ ເຖິງປານໃດຊິເອົາໃໝ່. ຍັງຫາຢູ່. ຍັງຫາຢູ່ເນາະ. ເບິ່ງໄປກ່ອນນະ ເຂົາເອົາໄປໃສ. ໂອ້ ລູກກໍມີລະ. ລູກກໍມີ. ເອີ ມາຫາລາວຕອນນັ້ນ ເອີ ຢາກໄດ້ເງິນມາ ເອີ ຢາກໄດ້ເງິນ. ເຈົ້າຫາໄດ້ຢູ່ບໍ່ລະ? ຫາໄດ້ຢູ່ບໍ່ລະ? ເອີ ຫາໄດ້ກໍເອົາແຫຼະ. ບໍ່ ອັນເງິນແສນໜຶ່ງເພິ່ນ ຖາມລາວເບິ່ງ ລາວຍັງຊິເອົາຢູ່ບໍ່? ມັນນາ ເອີ ຈະໄດ້ແຜຈອບໆມາ ໂອ້ ບໍ່ໄດ້ໂລດມັນຫາ. ເປັນໄດດອກ ຜູ້ລາວອອກໄປຖ່າຍຢູ່ເນາະ. ບໍ່ແມ່ນອັນເອົາໃຫ້ເມຍໃຊ້ບໍ່ລະ? ເອີ ຖາມລາວເບິ່ງ ຖ້າວ່າ ເອີ ຄັນວ່າມາຖາມຕໍ່ໜ້າມັນ ມັນຫາຍແຫຼະ ເມຍ ອັນ ເມຍໃຊ້ເມຍແຜ. ກໍຊິເວົ້າດັງຈັ່ງໃດລາວຊິໄດ້ຍິນ. ບໍ່ນາ ວ່າຊິຢາກເວົ້າ. ແຕ່ກໍລອງຖາມສາວເຂັມເບິ່ງວ່າ ຖ້າວ່າຂ້ອຍມີເງິນມາຂໍມາແຕ່ງ ຍັງຊິເອົາຂ້ອຍຢູ່ບໍ່? ຖາມລາວຕິລະ. ບໍ່ນາ. ບໍ່ນາ. ເອີ ຕອນນັ້ນກໍມາຖາມລາວ. ບໍ່ຢາກໄດ້ລະບໍ່? ຖາມນານນະ. ຮະ? ຖາມທຳໄມນັ້ນນະ? ໄດ້ຢາກຖາມ. ເພິ່ນປ່ຽນໃຈແລ້ວບໍ່ຈັກ. ເອີ ບໍ່ໄດ້ມາເລີຍນະ ບັກຂາວເນາະ. ໂອ້ ໄປເລີຍ. ລະຢ້ານ ລະຢ້ານ ລະຢ້ານໄດ້ຍິນ. ເອີ ຄັນມາຜູ້ດຽວກໍຖາມມາຕອນແລງພຸ້ນແຫຼະ. ເມືອ ອັນນີ້ມາກັບນາງແພ. ເມືອແລ້ວ ຍາມມັນຄ່ຳ. ສະບາຍ ຫຍັບເຂົ້າ ຫຍັບເຂົ້າ. ເອີ ຢ່າງນີ້ນະ ເອີ ເມຍໄປແລ້ວຫຍັບເຂົ້າ ຫຍັບເຂົ້າ. ເອີ ກໍນັ່ງຕຸໄປຕຸມານີ້ແຫຼະ. ບໍ່ ຄັນເມຍບໍ່ມານຳນີ້ຊິຖ້າບັກທ້າວມາ. ບັກທ້າວມາແລ້ວ ໂອ້ ຄ່ຳມັນມາ. ໂອ້ ກໍມາຄ່ຳ ຄ່ຳພຸ້ນບໍ່ ແຕ່ລະເທື່ອໄປຫຼິ້ນກັນນະ. ໂອ້ຍ ພຸ້ນແຫຼະ 6 ໂມງພຸ້ນແຫຼະມັນມາ. ປາດໂທ້ ໂອ້ຍ ມາ ກິນເຂົ້າແລງເລີຍ. ຄັກອີ່ຫຼີເນາະ ລູກຊາຍເຈົ້າເນາະ ຄືພໍ່ມັນຫັ້ນແຫຼະ. ບໍ່ໄດ້ຄືດອກ. ພໍ່ມັນໄປ ໂອ້ ໄປຕອນເຊົ້າໄປເລີຍ ຈັ່ງໄດ້ມາ. ບໍ່ຄືດອກເນາະ ພໍ່ມັນນີ້ໄປເລີຍ. ໄປເລີຍແຫຼະ ໄປມື້ນີ້ ໂອ້ຍ ຊອບອື່ນບໍ່ໄດ້ເນາະ. ແຕ່ກໍໄປຫຼິ້ນໄປຫຍັງ ໂອ້ຍ ຄັກນະ. ໃຫຍ່ຂຶ້ນໄປມັນຊິຄືພໍ່ມັນແຫຼະ. ເອົາເມຍຫຼາຍຄົນຫັ້ນແຫຼະ. ແມ່ນີ້ຊ້ຳຊິຫາເງິນແຫຼະໄປແຕ່ງ. ໂອ້ຍ ມັນແຕ່ງເອົາເອງແລ້ວ. ບໍ່ ພໍ່ ຄືພໍ່ມັນໄຄເດ້ເນາະ ພໍ່ມັນບໍ່ໄດ້ແຕ່ງເດ້ ພໍ່ມັນ ບໍ່ໄດ້ແຕ່ງດອກ. ບໍ່ເຮັດຄືພໍ່ມັນ. ເອົາເມຍສາມຄົນສີ່ຄົນບໍ່ໄດ້ແຕ່ງ. ຊ້ຳຊິເອົາແຫຼະ. ຄັກຢູ່ດອກ. ໂອ້ຍ ຈົນຫຼັງເຮືອນຈະມັນກໍມານຳແຫຼະ. ຈັກໜ້ອຍ ຈັກໜ້ອຍຈັ່ງເມືອ ນັ່ງເວົ້າກັນກ່ອນ ດົນໆມາເທື່ອ. ຢາກເມືອແລ້ວບໍ່ເຈົ້າກໍໄດ້? ເມຍໜ້າງໍແລ້ວທາງນັ້ນ. ເມຍໜ້າງໍ. ໂອ້ຍ ໜ້ານັ້ນດອກ ອີກແຜນນະບຸດເອີຍ. ຄູ່ເທື່ອເພິ່ນມາຜູ້ດຽວເພິ່ນໄດ໋ທຸກຄົນເອີຍ. ຊຸດນີ້ເພິ່ນພາເມຍມານຳ. ມາດອກ ມາຊື້ໂທລະສັບແລ້ວກໍມາແວ່ເພິ່ນ. ມາແວ່ເບິ່ງລູກ. ບໍ່ເຫັນລູກກໍ ເຫັນລູກກໍເຫັນສາວເຂັມກໍນັ່ງເວົ້ານຳກັນກ່ອນແຫຼະເນາະ. ເວົ້າບໍ່ໄດ້ເຫິງດອກ ແລ້ວກໍເມືອ. ກໍໄດ້ເນາະທຸກຄົນເນາະ ແບບວ່າພວກລາວ ຜົວເກົ່າເມຍເກົ່າກໍຍັງມາເວົ້ານຳກັນອີ່ສັງຫັ້ນນະ. ກໍເວົ້າຫັ້ນແຫຼະ. ເປັນໃດ ບາງຄົນບໍ່ໄດ້ເວົ້າເດ້ເນາະ. ນີ້ແຮ່ງຄັກແຫຼະ ພາເມຍອັນໃໝ່ມາຫານີ້ ໂອ້ຍ. ເຮັດຄັກ. ບໍ່ໄດ້ຕັ້ງໃຈພາມາດອກ ມາຜູ້ດຽວ ແລ້ວກໍມາອີ່ຫຼີ ກໍຫັ້ນແຫຼະ. ໂອ້ ໄປວຽກມາແວ່ແຫຼະ. ແຕ່ສາວເຂັມບໍ່ເປັນໃດດອກເນາະ ສາວແພຕິໜ້າບູດໄປທາງພຸ້ນລະ. ຂ້ອຍເມຍເກົ່າເນາະ. ບໍ່ກ່ຽວດອກ ເປັນເມຍໃໝ່ກໍຈັ່ງວ່າແຫຼະຕົວນີ້. ຄັນເປັນຂ້ອຍ ຂ້ອຍກໍຮ້າຍເດ້ຂ້ອຍ. ຮ້າຍອີ່ຫຼີແຫຼະເນາະ. ໂອ້ຍ ເມຍເກົ່າ ເມຍເກົ່າ. ຂ້ອຍກໍຖາມມັນ ໂອ້ ມັນກໍແວ່ ເປັນໃດ. ຈະຖາມວ່າຈັ່ງໃດ ຊິແວ່ບໍ່? ບໍ່ໄປຫາບັກຕາດອກ. ບໍ່ ແວ່ກໍແວ່ແຫຼະເນາະ. ໂດຍ ແຕ່ແມ່ເຂົາ. ມາກໍບໍ່ເຫັນບັກທ້າວ ເຫັນແມ່ກໍແຮງໜ້າບູດແລ້ວບາດນີ້. ເອີຍ ຄົນອັນນັ້ນນີ້ນາງແພ. ບໍ່ ຄົນອັນນັ້ນເນາະ. ສາວເຂັມກະຍັງສາວຍັງງາມຢູ່ ຫາເອົາຜົວໃໝ່ກໍຍັງໄດ້ອີກໄດ໋ນີ້. ຢ້ານແຕ່ບໍ່ເອົາດອກ. ຢ້ານແຕ່ບໍ່ເອົາດອກ. ຄືບ່າວສຸກແຫຼະ ລາວຍັງຢາກໄດ້ເພີ່ມຢູ່ໄດ໋ຫະ. ລາວຂາຍເຂົ້າກໍໃຫ້ລາວເອົາ ລາວເຮັດນາຫຼາຍ. ລາວເຮັດນາຫຼາຍ ກໍເອົາແລ້ວແຫຼະ. ຖ້າເອົາແລ້ວ ແຕ່ດຽວນີ້ຫາບໍ່ທັນໄດ້ລາວວ່າ. ຍັງບໍ່ທັນໄດ້ຖືກໃຈ. ເມຍໃຫ້ເອົາບໍ່ແຫຼະ? ໃຫ້ເອົາແຫຼະ. ຕອນນັ້ນໄດ້ເອົາອີກໜຶ່ງລິມມາກໍຍັງໃຫ້ເອົາ. ໃຈດີແທ້ເນາະ. ໂອ້ ຄັນຮັບໄດ້ແລ້ວມັນຢູ່ນຳ. ຄັນຮັບບໍ່ໄດ້ຄືສາວເຂັມນີ້ກໍບໍ່ຢູ່ແລ້ວເນາະ. ທາງໃຜທາງມັນແຫຼະ. ທາງໃຜທາງມັນ. ໂອເຄ ມາຫາຊິແລະ ແຕ່ມາຫາລູກ. ທາງໃຜທາງມັນກໍຍັງດີ ຍັງໄດ້ມາແວ່ມາຫາກັນຢູ່. ບໍ່ກຽດບໍ່ຊັງໃຜດອກ. ກຽດບໍ່ຊັງໃຜດອກ. ຂະໜາດມານອນ ໂອ້ ມານອນຢູ່ເຮືອນ ລາວຍັງໃຫ້ນອນ ຍັງເຄັມ. ຮັກແພງກັນໄວ້. ເພິ່ນກໍໃຈດີແດ່ຫັ້ນແຫຼະ. ໃຈດີແຫຼະ. ໃຈດີແຫຼະສ່ຳນະ ເພິ່ນຍັງໃຫ້ມາຢູ່ມານອນນຳຢູ່ເນາະ. ຊິເປັນຫຍັງ? ມາກໍມານອນຢູ່ນີ້ແຫຼະ ນອນເຮືອນລາວ. ນີ້ຫັ້ນເພິ່ນມາກັບເມຍເພິ່ນຊື່ໆເນາະ. ມາກັບເມຍແລ້ວກໍເມືອແຫຼະ. ຢາກນອນຢູ່ບໍ່? ໂອ້ ບໍ່ນາ ໂອ້ ນອນ ໂອ້ ເປັນແຫຼະ. ປີນາງແພ ບໍ່ເປັນດອກເນາະ. ໂອ້ຍ ນາງແພຫາຍແລ້ວເນາະ. ເພິ່ນບໍ່ນອນດອກນາງແພ. ມາບໍ່ໄດ້ນອນບັດນັ້ນເນາະ. ມາຜູ້ດຽວກໍໄປໄດ້ ມາຜູ້ດຽວ. ອັນນີ້ມາກັບເມຍບໍ່ໄດ້ ຢາກນອນ. ໄປແຕ່ເມືອນັ້ນນະ. ຮະ? ໄປເຮັດເມືອນະ. ຊິເມືອລະ? ກໍບໍ່ເຫັນດອກ ເຖົ້າ ໂອ້ ມາຄ່ຳ. ມາຄ່ຳໂພດ. ຈະຊິໄປຖ້າມັນຜູ້ດຽວແລ້ວນອນອີກ. ມາຜູ້ດຽວຄືອີ່ດອກ. ມາຜູ້ດຽວຄືອີ່ດອກເພິ່ນວ່າ. ອັນນີ້ມາກັບ ຈັ່ງນັ້ນກໍເມຍໄດ້ຍິນ. ມັນຢູ່ພຸ້ນ ຖ່າຍຢູ່ລົດ. ເມືອນັ່ງໄປນີ້ເນາະ. ຖືໄມ້ຄ້ອນມາເດີ ເມືອແລ້ວ. ເມືອ ເມືອ ເມືອເນາະທຸກຄົນ. ກໍບໍ່ເຫັນມັນ. ກະຊິຂໍຕົວເມືອກ່ອນເນາະບັດນີ້ເນາະ. ບ່າວສຸກເພິ່ນມາຢ້ຽມມາຢາມລູກເພິ່ນ ກະບໍ່ເຫັນລູກເພິ່ນ ກະເພິ່ນຢາກເມືອນະ ເມຍເພິ່ນກໍໄປຖ້າຢູ່ລົດພຸ້ນ. ໜ້າບູດໄປ ຢາກເມືອແລ້ວນາງແພ. ໂອ້ ໄປຕອນໃດກໍມີແຕ່ຢາກເມືອ. ເມືອມື້ແລງນີ້ບໍ່ໃຫ້ນອນນຳບໍ່ຈັກ. ຕາຍແລ້ວແຫຼະບ່າວສຸກ. ບໍ່ກ່ຽວເດີ. ເອີ ສາວເຂັມວ່າບໍ່ກ່ຽວເດີ. ເອີ ເອົາເນາະທຸກຄົນເນາະ ມີແຕ່ວ່າພໍ້ກັນຄລິບໜ້າເນາະ.